ມີຄົນຖາມວ່າສາມີສາວແວ່ນນີ້ເຮັດວຽກຫຍັງ ແຕ່ລະມື້ລາວເຮັດຫຍັງ? ເລີ່ມຈາກຕື່ນເຊົ້າເລີຍເນາະທຸກຄົນ ຫຸງເຂົ້າກ່ອນເລີຍ. ອັນນີ້ເປັນໜ້າທີ່ປະຈຳຂອງລາວເລີຍ ສ່ວນຫຼາຍລາວຊິເປັນຄົນຫຸງເຂົ້າ ສ່ວນນ້ອຍທີ່ສາວແວ່ນຈະໄດ້ຫຸງ. ແລະຕໍ່ມາລາວກໍຊິມາລ້າງເຄື່ອງກອງນ້ຳ ແຕ່ນີ້ລາວບໍ່ໄດ້ລ້າງທຸກມື້ເດີ ດົນໆລາວກໍຊິເອົາອອກມາລ້າງເທື່ອໜຶ່ງ ແລ້ວກໍຊິມາເຕີມນ້ຳມັນໄວ້ເຮັດກິນເນາະທຸກຄົນເນາະ ເພາະວ່າປົກກະຕິນີ້ຊື້ເປັນອັນຕຸກໃຫຍ່ໆມາເລີຍຫັ້ນນະ ຕ້ອງມາຄອຍເຕີມເອົາ. ແລະວຽກປະຈຳຂອງລາວເລີຍກໍຄືຊັກເຄື່ອງທຸກຄົນ ລາວຊັກເຄື່ອງເກືອບທຸກມື້ເລີຍ. ງານຊັກເຄື່ອງນີ້ເປັນງານປະຈຳຂອງສາມີເລີຍ ດົນໆສາວແວ່ນຈັ່ງໄດ້ມາຊັກເທື່ອໜຶ່ງ ສ່ວນຫຼາຍຊິເປັນລາວນີ້ແຫຼະຊັກ. ແລ້ວລາວກໍຊິມາເຮັດກິນແບບງ່າຍໆຕາມສະໄຕຂອງລາວຫັ້ນແຫຼະເນາະ. ບາດນີ້ມີວຽກຕ້ອງໄປເນາະທຸກຄົນ ພໍດີພໍ່ເຮັດຄົວຢູ່ຫັ້ນນະ ພໍ່ກໍໃຊ້ໄປຊື້ເຄື່ອງເນາະ ລາວກໍພາໄປ. ພໍໄປມາລາວເຫັນລົດອັນນີ້ເກະກະທາງ ລາວກໍເລີຍເຂັນໄປໄວ້ແຈເນາະ. ຕ້ອງຍອມຮັບເລີຍວ່າງານໜັກໆນີ້ລາວບໍ່ໄດ້ຊ່ວຍພໍ່ຂ້ອຍເລີຍ ແລະບໍ່ໄດ້ຊ່ວຍຂ້ອຍເລີຍ ແບບງານປູກຜັກລົກຫຍ້າ ງານເຮັດອັນຄົວນີ້ລາວຊິບໍ່ໄດ້ຊ່ອຍພໍ່ເລີຍ. ແລ້ວພໍສວຍໆມາກໍຊິມາຊ່ອຍກັນເຮັດກິນເນາະທຸກຄົນ. ອັນນີ້ເປັນໝູທີ່ລາວເຮັດກິນເອງຫັ້ນແຫຼະທຸກຄົນ ລາວກໍຊ່າງເຮັດ ມັນເປັນສີນີ້ຊື່ໆ ແຕ່ວ່າມັນສຸກແລ້ວ ລາວວ່າມັນຄືແຮມ. ແລ້ວໜ້າທີ່ຫຼັກໆຂອງລາວອີກຢ່າງໜຶ່ງກໍຄືເບິ່ງລູກໃຫ້ເຮົາເນາະ ເພາະວ່າເວລາເຮົາເຮັດວຽກເຮັດຫຍັງຫັ້ນນະເນາະ ກໍຕ້ອງໃຫ້ລາວເບິ່ງໃຫ້ ເພາະວ່າຊ່ວງນີ້ລູກກໍບໍ່ໄດ້ຕິດແມ່ຫຼາຍປານໃດເນາະ ເວລາຢູ່ກັບພໍ່ລາວກໍຢູ່ຢູ່ເນາະຕອນນີ້ເນາະ. ແລະງານປະຈຳຂອງລາວອີກຢ່າງໜຶ່ງເລີຍກໍຄື ສາວແວ່ນບໍ່ໄດ້ເຮັດນຳເລີຍ ອັນນີ້ນະ ກໍຄືຮ່າຍນ້ຳເຂົ້າຕູ້ເຢັນທຸກຄົນ ໝັ່ນຂະໜາດອັນນີ້ນະ ຄືເຫັນກະຕຸກວ່າງບໍ່ໄດ້ເລີຍເນາະ. ຄືເຮືອນເຮົານີ້ນະເນາະ ເຮົາຊື້ນ້ຳເປັນກະຕຸກໃຫຍ່ມາ ແຕ່ວ່າເຮົາຕ້ອງມາຕອງອີກເທື່ອໜຶ່ງ. ວ່າງໆລາວກໍໄປຫຼິ້ນຄອມເນາະ ແຕ່ວ່າສາວແວ່ນກໍບອກວ່າ ມີວຽກເນາະ ພໍ່ບອກວ່າໃຫ້ໄປຊື້ເຄື່ອງ ກໍເລີຍຕ້ອງໄປຊື້ເຄື່ອງນຳກັນອີກ. ນີ້ ອັນນີ້ກໍຄືງານປະຈຳຂອງລາວອີກຢ່າງໜຶ່ງເນາະ ນັ້ນກໍຄືພາເຮົານີ້ນະໄປນັ້ນໄປນີ້ ຄືຢາກໄປໃສນີ້ພາໄປຕະຫຼອດ. ພໍໄປຊື້ເຄື່ອງມາແລ້ວ ງານປະຈຳຂອງລາວອີກຢ່າງໜຶ່ງກໍຄືຕາກເຄື່ອງເນາະທຸກຄົນ ຊັກແລ້ວເຮົາກໍຕ້ອງຕາກເນາະ. ສຳລັບສາວແວ່ນກໍໂອເຄຢູ່ເນາະ ທີ່ສາມີຊ່ອຍເຮັດວຽກເຮືອນ ບໍ່ກິນເຫຼົ້າກິນເບຍ ບໍ່ໄປທ່ຽວໃສເລີຍ ຄັນໄປກໍໄປກັບເມຍເນາະ. ສ່ວນເວລາວ່າງໆຂອງລາວນັ້ນ ລາວກໍຊິມານັ່ງໜ້າຄອມນີ້ແຫຼະ ຄືວຽກໜ້າຄອມນີ້ນະ ລາວສາມາດເຮັດໄດ້ເບິດມື້ເລີຍເດີທຸກຄົນ. ພໍຕອນແລງໆມາຝົນຊິຕົກແລ້ວ ບາດນີ້ລາວກໍຟ້າວເກັບເຄື່ອງແລ້ວບາດນີ້ ແລະວຽກແບບນີ້ນະທຸກຄົນ ລາວເຮັດປະຈຳທຸກມື້ເລີຍ. ສຳລັບສາວແວ່ນ ເວລາຢູ່ນຳສາວແວ່ນ ກໍວ່າລາວບໍ່ໄດ້ຂີ້ຄ້ານໃດ ເວລາເຮົາຖ່າຍຄລິບບໍ ເຮົາເຮັດສວນບໍ ເຮົາເຮັດວຽກໜັກໆ ພໍ່ເຮັດນັ້ນນີ້ນະ ລາວຊິບໍ່ໄດ້ໄປຊ່ອຍ. ອັນນັ້ນສາວແວ່ນກໍຮັບໄດ້ເນາະ ບໍ່ວ່າຫຍັງລາວ ເພາະວ່າຢາກໃຫ້ລາວມາຢູ່ນີ້ ຢາກໃຫ້ລາວຢູ່ແບບສະບາຍໃຈ. ແລ້ວກໍວຽກປະຈຳຂອງລາວອີກແຫຼະທຸກຄົນ ກໍຄືພາເຮົາໄປຕະຫຼາດ ແລ້ວກໍພາໄປທ່ຽວນັ້ນໄປທ່ຽວນີ້ ໄປນັ້ນໄປນີ້ຫັ້ນແຫຼະ ວ່າເຮົາຢາກໄປໃສ ກໍພາໄປ. ແຕ່ວ່າສາວແວ່ນນີ້ນະ ທົນເຫັນຊົງຜົມຂອງລາວຊົງນີ້ນະມາດົນແລ້ວ ກໍເລີຍຊິພາລາວໄປຕັດຜົມເອົາຊົງໃໝ່ຊະ. ແລະມາຕັດຮ້ານນີ້ນະ ເພິ່ນວ່າຖືກໃຈແຮງ ແອກໍເຢັນ ເພງກໍມ່ວນ. ຂ້າງໆຮ້ານຕັດຜົມນະ ກໍມີຮ້ານເສື້ອຜ້າພໍດີ ສາວແວ່ນກໍເລີຍຊິມາແວະຊັອບປິງຈັກໜ້ອຍ. ຄືຮ້ານນີ້ນະ ຢູ່ແຖວປາກຊັນນີ້ແຫຼະທຸກຄົນ ບັງເອີນຜ່ານມາເຫັນຊື່ໆ. ພໍເຂົ້າມາໃນຮ້ານກໍມີແຕ່ເສື້ອຜ້າໜ້າຮັກຕະມຸຕະມິໄວລຸ້ນທັງນັ້ນເລີຍທຸກຄົນ. ເຮົາກໍເລີຍຈັດມາຊະຈັກສີ່ຫ້າໂຕເນາະ ບໍ່ໄດ້ຊັອບປິງດົນແລ້ວ. ຮ້ານກໍຢູ່ແຖວອັນຊອຍປ່າໄຜ່ເກົ່າ ແລ້ວກໍລ້ຽວຂວາເຂົ້າມານະທຸກຄົນ. ເສື້ອຜ້າກໍບໍ່ໄດ້ແພງໃດ ແວ່ນຊິຖ່າຍໜ້າຮ້ານໃຫ້ເບິ່ງ. ອັນນີ້ຣີວິວໃຫ້ເອງໄດ້ ເພາະວ່າຕັດຜົມກໍດີ ເສື້ອຜ້າກໍມີແຕ່ໂຕງາມໆ ອັນນັ້ນນີ້ ເຜື່ອແບບວ່າມີຄົນຖາມຫານະ. ຫຼັງຈາກທີ່ເຮົາໄປຊັອບປິງເຮັດວຽກເຮັດງານແລ້ວໆເນາະ ເຮົາກໍຊິໄປຕະຫຼາດ. ມາຕະຫຼາດນີ້ກໍມາດູໄດ໋ທຸກຄົນ ສອງສາມມື້ມາເທື່ອໜຶ່ງ ບາງເທື່ອກໍອາທິດໜຶ່ງນີ້ແຫຼະ. ມາຕະຫຼາດເທື່ອໃດກໍໜັກແຂນຕະຫຼອດເລີຍໃດ໋. ພໍມາຮອດເຮືອນລາວກໍຊິມາເຮັດກິນຂອງລາວຕໍ່ນະບາດນີ້ເນາະ ລາວເຮັດເອງເລີຍ. ບາງມື້ສາວແວ່ນກໍເຮັດໃຫ້ເນາະ. ແລະວຽກປະຈຳຂອງລາວອີກຢ່າງໜຶ່ງກໍຄືລ້າງຖ້ວຍ. ເຮົາຊິແບ່ງກັນເລີຍ ສາວແວ່ນລ້າງຢູ່ຂ້າງນອກ ລາວລ້າງຢູ່ທາງໃນເນາະທຸກຄົນເນາະ. ກໍປະມານນີ້ເລີຍ.